ເບົາຫວານມາຫຼາຍປີ ຮັກສາວິທີໃດບໍ່ດີເນາະ. ສະບາຍດີພີ່ນ້ອງ, ມື້ນີ້ໝໍທອງມາບອກເຄັດລັບຮັກສານ້ຳຕານຂຶ້ນສູງເນາະ. ຖ້ານ້ຳຕານຂຶ້ນສູງ ຫຼືວ່າເປັນເບົາຫວານ ຖ້າວ່າມີອາການທີ່ວ່າເປື່ອຍ ແລ້ວກະຕົ້ມລ້າງນຳ ແລ້ວກະກິນນຳເດີ. ວິທີຮັກສາ ວິທີກິນນີ້ ດຽວໝໍຊິມາບອກມາສະເຫຼີຍ. ໂຕນີ້ຈະເປັນຕົ້ນຈູປາເດີພີ່ນ້ອງ, ມັນຈະມີຊື່ວິທະຍາສາດພ້ອມນະ ເປັນຕົ້ນຈູປາ. ຫຼາຍຄົນມັກເຄີຍເຫັນຢູ່ຕາມແຄມນ້ຳເດີພີ່ນ້ອງ. ມື້ນີ້ມາບອກເອົາບຸນເອົາສິນນຳກັນເດີ, ໄດ້ຟັງຄລິບນີ້ແລ້ວກະບອກຕໍ່ແຊຕໍ່ເດີ, ບອກພີ່ບອກນ້ອງ ເອົາໄປກິນ ກິນເຫັນຜົນແທ້ດີແທ້ພີ່ນ້ອງ. ສຳລັບຄົນທີ່ວ່າມີທາດນ້ຳຕານຂຶ້ນສູງຕະຫຼອດເນາະ ຫຼືວ່າເປັນເບົາຫວານ ບາງຄົນກໍເປັນເບົາຫວານແຫ້ງ ເບົາຫວານເປື່ອຍກໍມີເນາະ. ເບົາຫວານເປື່ອຍນີ້ຈະຕຸ້ຍເນາະ, ມີບາດແຜແລ້ວຈະເປັນນ້ຳເນາະ ຍ້ອຍອອກຕະຫຼອດ, ຕົ້ມກິນແລ້ວກໍລ້າງນຳ ຫຼືວ່າຖ້ານ້ຳຕານມັກຂຶ້ນສູງ ຈື່ໄວ້ພີ່ນ້ອງ, ຕົ້ນຈູປານີ້ ເອົາລົກທັງຕົ້ນທັງຮາກນີ້ແຫຼະ ເອົາມາລ້າງນ້ຳດີໆ ແລ້ວກໍຟັກ ຟັກແລ້ວກະ ຖ້າບໍ່ມີໝໍ້ຂ້າງຂົ້ວນີ້ ກະຕາກແຫ້ງຫັ້ນແຫຼະ, ຕາກແຫ້ງກໍຕົ້ມກິນ. ຖ້າຢາກໃຫ້ມັນຫອມດີແທ້ໆນີ້ ສູດມັນແທ້ນີ້ ເອົາໄປຂົ້ວ ຕັດແລ້ວກະໄປຟັກຂົ້ວ ແລ້ວກະຕາກແຫ້ງ ແລ້ວກະຕົ້ມກິນເດີພີ່ນ້ອງ, ກິນທາງນ້ຳ.